ອີກໜຶ່ງວຽກງານຂອງ ອພສ ເມືອງຊະນະສົມບູນ ກໍໄດ້ເຄື່ອນໄຫວສ້າງກິດຈະກຳທຳບຸນໃສ່ບາດສາມັກຄີຢູ່ທີ່ບ້ານພັດທະນາອອກເມືອງ ເພື່ອເຜີຍແຜ່ສິນລະທຳນັ້ນເອງ. ສຳລັບກິດຈະກຳໃສ່ບາດສາມັກຄີທີ່ບ້ານພັດທະນາອອກເມືອງ ໂດຍທາງອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ ສົມທົບກັບຫ້ອງການແນວລາວສ້າງຊາດເມືອງ ພ້ອມດ້ວຍອົງການປົກຄອງບ້ານພັດທະນາອອກເມືອງ ໄດ້ຮ່ວມກັນຈັດຂຶ້ນໃນຕອນເຊົ້າຂອງວັນທີ 22 ພະຈິກ 2025 ທີ່ຜ່ານມາ. ພາຍໃນງານເຂົ້າຮ່ວມແມ່ນມີພະອາຈານ ຄຳພັກ ພົມມະໄຊ ກຳມະການອົງການພຸດທະສາສະໜາສຳພັນລາວແຂວງຈຳປາສັກ, ປະທານອົງການພຸດທະສາສະໜາສຳພັນລາວເມືອງ, ພະອາຈານ ພຸດສະດີ ຈັນທະໄພວົງ ຄະນະປະຈຳອົງການພຸດທະສາສະໜາສຳພັນລາວເມືອງ, ຮອງປະທານອົງການພຸດທະສາສະໜາສຳພັນລາວເຂດສົງນາແກ້ວ, ເຈົ້າອະທິການວັດປ່າດອນໂພນແຫ້ງ ແລະ ກໍຍັງມີບ້ານອອກເມືອງ, ຄະນະປະຈຳອົງການພຸດທະສາສະໜາສຳພັນລາວເມືອງ. ພາຍນອກແມ່ນມີທ່ານ ເດືອນພອນ ສີບຸນເຮືອງ ຮອງປະທານແນວລາວສ້າງຊາດເມືອງ, ອົງການປົກຄອງບ້ານ, ເຖົ້າແກ່ແນວໂຮມ, ຊາວໜຸ່ມຍິງຊາຍນ້ອຍໃຫຍ່ຂອງບ້ານດັ່ງກ່າວເຂົ້າຮ່ວມຢ່າງຫຼວງຫຼາຍ. ພາຍໃນກໍໄດ້ມີພິທີທຳບຸນໃສ່ບາດແດ່ພະສົງສາມະເນນຈຳນວນ 70 ອົງ, ໂດຍເລີ່ມແຕ່ຈຸດສາມແຍກເສັ້ນທາງເບຕົງກາງບ້ານ ໄປຫາວັດສີນະຄະລາຣາມ ບ້ານອອກເມືອງ, ໄລຍະທາງຍາວກວ່າ 1 ກິໂລແມັດ ແລະ ພິທີກຳທາງດ້ານສາສະໜາອື່ນໆ. ເຊິ່ງວ່າໃນໂອກາດນີ້ ພະອາຈານ ຄຳພັກ ພົມມະໄຊ ປະທານອົງການພຸດທະສາສະໜາສຳພັນລາວ ກໍໄດ້ກ່າວວ່າ ຈຸດປະສົງການເຄື່ອນໄຫວສ້າງກິດຈະກຳໃນຄັ້ງນີ້ ກໍເພື່ອເຜີຍແຜ່ສິນລະທຳ, ນຳເອົາຫຼັກສິນທຳຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າ ໄປຜັນຂະຫຍາຍໃຫ້ແກ່ພໍ່ແມ່ປະຊາຊົນຊາວບ້ານພັດທະນາອອກເມືອງ ໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ ແລະ ພ້ອມກັນຈັດຕັ້ງປະຕິບັດໃຫ້ຖືກຕ້ອງ, ຕິດພັນກັບການປົກປັກຮັກສາ, ເສີມຂະຫຍາຍຮີດຄອງປະເພນີ, ສິນລະທຳ ແລະ ວັດທະນະທຳອັນດີງາມຂອງຄົນລາວຊາວພຸດໃຫ້ຍືນຍົງ. ນອກຈາກນັ້ນຍັງເປັນການສົມທົບທຶນເຂົ້າໃນການຊຸກຍູ້ສົ່ງເສີມວຽກງານການສຶກສາຂອງໂຮງຮຽນມັດທະຍົມຕອນຕົ້ນສົງເມືອງຊະນະສົມບູນອີກດ້ວຍ. ທັງໝົດກໍຕ້ອງຂໍຂອບໃຈພາບຂ່າວຄັ້ງນີ້ຈາກສື່ມວນຊົນຂອງເມືອງຊະນະສົມບູນ ນະໂອກາດນີ້ດ້ວຍເຈົ້າ.